ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງຂອງວັນພຸດ ວັນທີ 11 ກຸມພາ 2026. ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ. ທ່ານຜູ້ຊົມ, ຂ່າວພາກນີ້ເຮົາກໍມີຫຼາຍຂ່າວທີ່ສຳຄັນມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ, ພ້ອມດ້ວຍຂ່າວກິລາ. ທຳອິດນີ້ໄປທີ່ທ່ານນາຍົກລັດຖະມົນຕີເນັ້ນໃຫ້ຂະແໜງສາທາລະນະສຸກ ຜູ້ເປັນນັກຮົບເສື້ອຂາວ ຍົກສູງຄວາມຮັບຜິດຊອບການບໍລິການດ້ານສຸຂະພາບໃຫ້ປະຊາຊົນ ນັບມື້ນັບມີມາດຕະຖານສູງຂຶ້ນ. ໃນຕອນບ່າຍຂອງວັນທີ 10 ກຸມພາ 2026 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ໂອ້ລົມຕໍ່ກອງປະຊຸມສະຫຼຸບວຽກງານສາທາລະນະສຸກທົ່ວປະເທດປະຈຳປີ 2025 ແລະ ທິດທາງປີ 2026. ທ່ານໄດ້ນຳເອົາຄວາມຢ້ຽມຢາມຖາມຂ່າວອັນອົບອຸ່ນ ແລະ ສະແດງຄວາມຊົມເຊີຍມາຍັງບັນດາຄະນະນຳ ແລະ ພະນັກງານລັດຖະກອນ ທົ່ວຂະແໜງສາທາລະນະສຸກ ທີ່ໄດ້ເອົາໃຈໃສ່ປະກອບສ່ວນເຫື່ອແຮງສະຕິປັນຍາຂອງຕົນ ເຂົ້າໃນການປະຕິບັດໜ້າທີ່ການເມືອງທີ່ໄດ້ຮັບມອບໝາຍ ຕາມພາລະບົດບາດຄວາມຮັບຜິດຊອບ ດ້ວຍຄວາມເປັນເຈົ້າການ, ເຊິ່ງເຮັດໃຫ້ການຈັດຕັ້ງປະຕິບັດວຽກງານສາທາລະນະສຸກໃນປີ 2025 ມີຜົນສຳເລັດຫຼາຍດ້ານ, ເຮັດໃຫ້ຕາໜ່າງເຝົ້າລະວັງພະຍາດ ແລະ ຄວບຄຸມພະຍາດຕິດຕໍ່ ແຕ່ສູນກາງຮອດທ້ອງຖິ່ນມີຄວາມເຂັ້ມແຂງ, ມາດຕະຖານການບໍລິການສຸຂະພາບນັບມື້ດີຂຶ້ນ ແລະ ເພື່ອສືບຕໍ່ຈັດຕັ້ງປະຕິບັດວຽກງານໃຫ້ບັນລຸຕາມແຜນທີ່ກຳນົດໄວ້. ພ້ອມນີ້ ເຫັນວ່າຂະແໜງສາທາລະນະສຸກຍັງປະເຊີນກັບສິ່ງທ້າທາຍຫຼາຍຢ່າງ, ເຊິ່ງມັນຮຽກຮ້ອງໃຫ້ຕ້ອງເພີ່ມທະວີຄວາມເອົາໃຈໃສ່ ປະຕິບັດບັນດາຄາດໝາຍໃຫ້ບັນລຸ, ສ້າງຄວາມເຂັ້ມແຂງວຽກງານສົ່ງເສີມສຸຂະພາບ, ປັບປຸງການຮັກສາສຸຂະພາບແມ່ ແລະ ເດັກ, ວຽກໂພຊະນາການ, ການສັກວັກຊີນປ້ອງກັນພະຍາດ, ການເຝົ້າລະວັງ ແລະ ຕອບໂຕ້ເຫດການສຸກເສີນ, ການຄວບຄຸມພະຍາດຕິດຕໍ່, ປັບປຸງ ແລະ ຍົກລະດັບພື້ນຖານໂຄງລ່າງແຕ່ສູນກາງຮອດທ້ອງຖິ່ນ, ຫັນສູ່ກົນໄກກຸ້ມຕົນເອງ, ເພີ່ມທະວີຄວາມສາມາດການຜະລິດຢາຫຼວງສົມທົບກັບຢາພື້ນເມືອງ, ເລັ່ງກໍ່ສ້າງບຸກຄະລາກອນທີ່ມີຄຸນນະພາບ, ປະຕິຮູບສະຖາບັນການສຶກສາສາທາລະນະສຸກ, ຍົກສູງຄຸນນະພາບການບໍລິການສຸຂະພາບ ແລະ ເອົາໃຈໃສ່ການຄຸ້ມຄອງກອງທຶນປະກັນສຸຂະພາບໃຫ້ມີປະສິດທິພາບ. ທີ່ສຳຄັນ, ແພດໝໍໃຫ້ຮັກສາມາດຕະຖານນາມະຍົດນັກຮົບເສື້ອຂາວ, ຖືເອົາວຽກງານອະນາໄມ, ກັນພະຍາດ ແລະ ສົ່ງເສີມສຸຂະພາບເປັນຕົ້ນຕໍ, ໂຄສະນາສຸຂະສຶກສາໃຫ້ປະຊາຊົນມີຄວາມຕື່ນຕົວໃນການຮັກສາສຸຂະພາບໃຫ້ດີ, ເອົາໃຈໃສ່ຕິດຕາມ, ກວດກາໃຫ້ເປັນລະບົບ ແລະ ສືບຕໍ່ຮ່ວມມືກັບຄູ່ຮ່ວມພັດທະນາ ເພື່ອພັດທະນາວຽກງານສາທາລະນະສຸກໃຫ້ມີຄວາມເຂັ້ມແຂງ. ລາວ-ຈີນຈັດກິດຈະກຳການກຸສົນເພື່ອສັງຄົມ ເສັ້ນທາງສາຍໄໝດ້ານສຸຂະພາບ ຫ້ອງປິ່ນປົວພະຍາດຫູ ຕາ ດັງ ຄໍ ເທິງເຮືອບິນ C909 ຢູ່ ສປປ ລາວ. ເພື່ອເປັນການສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ, ທັງເປັນປີມິດຕະພາບລາວ-ຈີນ, ພາຍໃຕ້ການປະສານງານຂອງຄະນະກຳມະການຮ່ວມມືລາວ-ຈີນ ຮ່ວມກັບໂຮງໝໍຫູ ຕາ ດັງ ຄໍ ມະຫາວິທະຍາໄລຟູຕ້ານ ນະຄອນຊຽງໄຮ້ ສາທາລະນະລັດປະຊາຊົນຈີນ ຮ່ວມກັບບໍລິສັດຜະລິດເຮືອບິນຈີນ ໂຄແມັກ ໄດ້ຈັດກິດຈະກຳການກຸສົນເພື່ອສັງຄົມ ຫ້ອງປິ່ນປົວເຮືອບິນ C909 ເສັ້ນທາງສາຍໄໝດ້ານສຸຂະພາບ ຢູ່ ສປປ ລາວ. ກິດຈະກຳຄັ້ງນີ້ຈັດຂຶ້ນໃນລະຫວ່າງວັນທີ 30 ມັງກອນ ຫາ 17 ກຸມພາ 2026 ໂດຍນຳໃຊ້ເຮືອບິນ C909 ເປັນຫ້ອງກວດປິ່ນປົວພະຍາດຫູ ຕາ ດັງ ຄໍ ເຊິ່ງເປັນໂຄງການຊ່ວຍເຫຼືອການກຸສົນຂອງສາທາລະນະລັດປະຊາຊົນຈີນ ໂດຍບໍ່ເສຍຄ່າໃຊ້ຈ່າຍໃຫ້ແກ່ຄົນເຈັບຢູ່ລາວ. ພ້ອມນັ້ນໄດ້ມີການຝຶກອົບຮົມແລກປ່ຽນປະສົບການດ້ານການປິ່ນປົວໃຫ້ແກ່ແພດໝໍລາວ ແລະ ຊ່ວຍເຫຼືອອຸປະກອນການແພດ. ພິທີເປີດການປິ່ນປົວຢ່າງເປັນທາງການຈັດຂຶ້ນໃນຕອນເຊົ້າວັນທີ 10 ກຸມພາ 2026 ທີ່ເດີ່ນຈອດເຮືອບິນຕຶກ VIP ສະໜາມບິນສາກົນວັດໄຕ ໂດຍການເປັນປະທານຮ່ວມຂອງທ່ານນາງ ຟາງ ຫົງ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດປະຊາຊົນຈີນປະຈຳລາວ ແລະ ທ່ານນາງ ແສງເດືອນ ໄຊຍະສອນ ຮອງປະທານຜູ້ປະຈຳການ ຫົວໜ້າຫ້ອງການຄະນະກຳມະການຮ່ວມມືລາວ-ຈີນ. ເປັນກຽດເຂົ້າຮ່ວມຂອງທ່ານນາງ ປານີ ຢາທໍຕູ້ ຮອງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີບັນດາທ່ານລັດຖະມົນຕີ, ຮອງລັດຖະມົນຕີ, ຫົວໜ້າກົມ ແລະ ພະນັກງານກ່ຽວຂ້ອງຂອງທັງສອງຝ່າຍ ລາວ ແລະ ຈີນ ເຂົ້າຮ່ວມ. ຫ້ອງປິ່ນປົວພະຍາດເຮືອບິນ C909 ເປັນເຮືອບິນໂດຍສານພົນລະເຮືອນທີ່ຜະລິດຂຶ້ນໃນປະເທດຈີນ ໃຫ້ກາຍເປັນໂຮງໝໍຫູ ຕາ ດັງ ຄໍ ແບບເຄື່ອນທີ່ໄດ້ແບ່ງອອກເປັນເຂດກວດພະຍາດເບື້ອງຕົ້ນ, ເຂດກວດພະຍາດດ້ວຍເຄື່ອງມືທີ່ທັນສະໄໝ, ດ້ານໃນມີຕຽງຜ່າຕັດທີ່ສາມາດດຳເນີນການຜ່າຕັດແກ່ນຕາຂຸ່ນ ແລະ ອື່ນໆ, ມີຊ່ຽວຊານ ແລະ ບຸກຄະລາກອນການແພດ ຈາກລາວ ຈຳນວນ 60 ທ່ານ. ນັບຕັ້ງແຕ່ເລີ່ມກິດຈະກຳເປັນຕົ້ນມາ, ທີມງານການແພດຂອງລາວ ແລະ ຈີນ ໄດ້ຮ່ວມກັນກວດສຸຂະພາບໃຫ້ຄົນເຈັບຫຼາຍກວ່າ 600 ຄົນ. ຄາດວ່າຈະດຳເນີນການຜ່າຕັດໃຫ້ຄົນເຈັບທີ່ເປັນຄົນລາວຈຳນວນ 44 ຄົນ. ກິດຈະກຳຫ້ອງປິ່ນປົວພະຍາດເຮືອບິນ C909 ເປັນການຈັດຄັ້ງທຳອິດຢູ່ຕ່າງປະເທດ. ໃນໄລຍະຜ່ານມາແມ່ນໄດ້ຈັດຂຶ້ນຢູ່ພາຍໃນປະເທດຈີນ. ນອກຈາກຈະມີການກວດກາ ແລະ ປິ່ນປົວພະຍາດໃຫ້ແກ່ຄົນລາວໂດຍບໍ່ຄິດໄລ່ຄ່າໃຊ້ຈ່າຍແລ້ວ, ຝ່າຍຈີນຍັງໄດ້ມອບອຸປະກອນການແພດໃຫ້ແກ່ຝ່າຍລາວ. ພ້ອມດຽວກັນນີ້, ໃນພິທີໄດ້ມີການຮ່ວມລົງນາມໃນບົດບັນທຶກການຮ່ວມມືຂອງສອງຝ່າຍລະຫວ່າງໂຮງໝໍມະໂຫສົດ ແລະ ໂຮງໝໍຫູຕາດັງຄໍຂອງມະຫາວິທະຍາໄລຟູຕານ ເພື່ອເປີດກວ້າງການຮ່ວມມືກັນໃນອະນາຄົດຕື່ມອີກ. ໄປທີ່ໂຄງການຮັກສາພະຍາດຫົວໃຈແຕ່ກຳເນີດຂອງເດັກຢູ່ບັນດາປະເທດລຸ່ມແມ່ນ້ຳຂອງ MCHC ໄດ້ດຳເນີນພາລະກິດປິ່ນປົວເດັກນ້ອຍທີ່ເປັນພະຍາດຫົວໃຈພິການແຕ່ກຳເນີດຄັ້ງທຳອິດຢູ່ທີ່ໂຮງໝໍມະໂຫສົດ. ໂຄງການຮັກສາພະຍາດຫົວໃຈແຕ່ກຳເນີດຂອງເດັກຢູ່ບັນດາປະເທດລຸ່ມແມ່ນ້ຳຂອງ MCHC ໄດ້ດຳເນີນພາລະກິດປິ່ນປົວເດັກນ້ອຍທີ່ເປັນພະຍາດຫົວໃຈພິການແຕ່ກຳເນີດຄັ້ງທຳອິດ ໄດ້ປະສົບຜົນສຳເລັດຢູ່ທີ່ໂຮງໝໍມະໂຫສົດໃນວັນທີ 7 ກຸມພາ 2026. ໃນລະຫວ່າງພາລະກິດເປັນເວລາໜຶ່ງມື້ເຕັມ, ເດັກນ້ອຍຈຳນວນສາມຄົນທີ່ໄດ້ຮັບການບົ່ງມະຕິພະຍາດວ່າເປັນໂລກຫົວໃຈພິການແຕ່ກຳເນີດ ໄດ້ຮັບການຮັກສາແບບຫັດຖະການຢ່າງທັນເວລາ. ໃນຈຳນວນສາມກໍລະນີດັ່ງກ່າວ, ມີໜຶ່ງກໍລະນີຖືກກວດພົບຜ່ານກິດຈະກຳຄັດກອງ CHD ໃນໂຮງຮຽນ ທີ່ໂຄງການໄດ້ຈັດຂຶ້ນຢູ່ແຂວງຫຼວງພະບາງ ໃນເດືອນທັນວາ ປີ 2025 ແລະ ອີກສອງກໍລະນີໄດ້ຮັບການສົ່ງຕໍ່ມາຈາກໂຮງໝໍມະໂຫສົດ. ສິ່ງນີ້ສະທ້ອນໃຫ້ເຫັນເຖິງແນວທາງການເຮັດວຽກແບບເຊື່ອມໂຍງການກວດພົບໃນໄລຍະເລີ່ມຕົ້ນ ກັບການຮັກສາທາງການແພດຢ່າງມີປະສິດທິຜົນ. ພາລະກິດຄັ້ງນີ້ນັບເປັນການປັກໝຸດໝາຍສຳຄັນຂອງໂຄງການ, ເຊິ່ງດຳເນີນງານໂດຍການຮ່ວມມືລະຫວ່າງ ສະຖາບັນການຮ່ວມມືເພື່ອການພັດທະນາເສດຖະກິດລຸ່ມແມ່ນ້ຳຂອງ, ກະຊວງສາທາລະນະສຸກ ສາທາລະນະລັດປະຊາທິປະໄຕປະຊາຊົນລາວ, ໂຮງໝໍຟູວາຍ ແລະ ສະຖາບັນວິທະຍາສາດການແພດຈີນ. ໂຄງການໄດ້ຮັບການສະໜັບສະໜູນຈາກລັດຖະບານສາທາລະນະລັດປະຊາຊົນຈີນ ຜ່ານກອງທຶນການພັດທະນາໂລກ ແລະ ການຮ່ວມມືພາຍໃຕ້ໂຄງການ Global Development and South-South Cooperation Fund. ພາຍໃຕ້ໂຄງການນີ້, ໂຮງໝໍຟູວາຍໄດ້ສົ່ງທີມແພດສະເພາະທາງຫຼາຍສາຂາມາສົມທົບ, ປະກອບດ້ວຍແພດຜູ້ຊຳນານການຮັກສາຫົວໃຈດ້ວຍຫັດຖະການສອງຄົນ, ຜູ້ຊຳນານດ້ານອັນຕຣາຊາວໜຶ່ງຄົນ ແລະ ພະຍາບານສະເພາະທາງໜຶ່ງຄົນ, ໂດຍນຳໃຊ້ວິທີການ PAN ທີ່ພັດທະນາໂດຍໂຮງໝໍຟູວາຍ. ທີມແພດໄດ້ດຳເນີນການຮັກສາຫົວໃຈແບບບໍ່ຕ້ອງຜ່າຕັດໃຫຍ່, ເຊິ່ງມີລັກສະນະບໍ່ໃຊ້ລັງສີ, ການບາດເຈັບໜ້ອຍ ແລະ ຟື້ນຕົວໄວ, ເໝາະສົມຢ່າງຍິ່ງສຳລັບການຮັກສາເດັກນ້ອຍໃນພື້ນທີ່ທີ່ມີຊັບພະຍາກອນຈຳກັດ. ພ້ອມນັ້ນ, ເພື່ອໃຫ້ສອດຄ່ອງກັບເປົ້າໝາຍການພັດທະນາສັກກະຍະພາບບຸກຄະລາກອນແພດຈາກໂຮງໝໍມະໂຫສົດ, ໄດ້ເຮັດວຽກຄຽງຂ້າງກັບຜູ້ຊຳນານງານຈາກໂຮງໝໍຟູວາຍ ຕະຫຼອດຂັ້ນຕອນການຮັກສາ, ການຮ່ວມມືແບບປະຕິບັດຈິງ ໄດ້ຊ່ອຍໃຫ້ເກີດການຖ່າຍທອດຄວາມຮູ້ ແລະ ທັກສະວິຊາຊີບຢ່າງເປັນຮູບປະທຳ, ອັນເປັນການເສີມສ້າງສັກກະຍະພາບແຫ່ງຊາດໃນການເບິ່ງແຍງຫົວໃຈເດັກນ້ອຍ. ໂຄງການຮັກສາພະຍາດຫົວໃຈແຕ່ກຳເນີດຂອງເດັກຢູ່ບັນດາປະເທດລຸ່ມແມ່ນ້ຳຂອງ MCHC ມີເປົ້າໝາຍໃນການໃຫ້ການຮັກສາຟຣີແກ່ເດັກນ້ອຍຢ່າງໜ້ອຍ 30 ຄົນ ທີ່ເປັນໂລກຫົວໃຈແຕ່ກຳເນີດ ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອຂະຫຍາຍໂອກາດໃນການເຂົ້າຮັບການບໍລິການຮັກສາຫົວໃຈເດັກນ້ອຍ ທີ່ຊ່ວຍຊີວິດໃຫ້ແກ່ເດັກນ້ອຍ ແລະ ຄອບຄົວທີ່ຂາດແຄນ. ສະຖານທູດຫວຽດນາມປະຈຳລາວຈັດງານລ້ຽງສະເຫຼີມສະຫຼອງບຸນປີໃໝ່ປະຈຳຊາດປີ 2026 ບຸນເຕັດຫວຽດນາມ ເຊິ່ງໄດ້ຈັດຂຶ້ນໃນວັນທີ 9 ກຸມພາ 2026 ທີ່ຜ່ານມາທີ່ນະຄອນຫຼວງວຽງຈັນ. ງານລ້ຽງສະເຫຼີມສະຫຼອງປີໃໝ່ປະຈຳຊາດ 2026 ບຸນເຕັດຫວຽດນາມ ເປັນກຽດເຂົ້າຮ່ວມມີທ່ານພົນເອກ ວິໄລ ຫຼ້າຄຳຟອງ ຮອງນາຍົກລັດຖະມົນຕີ, ມີທ່ານ ຫວຽນ ມິງເຕີມ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມດ້ວຍການນຳຂັ້ນສູງຈາກບັນດາກະຊວງ, ອົງການຈັດຕັ້ງອ້ອມຂ້າງສູນກາງ, ທູດຕານຸທູດ ແລະ ມວນຊົນຊາວຫວຽດນາມທີ່ອາໄສຢູ່ນະຄອນຫຼວງວຽງຈັນເຂົ້າຮ່ວມ. ໃນພິທີ, ທ່ານ ຫວຽນ ມິງເຕີມ ໄດ້ຫວນຄືນບັນດາຜົນງານທີ່ພົ້ນເດັ່ນຂອງຫວຽດນາມໃນປີ 2025 ທີ່ຜ່ານມາ, ໂດຍສະເພາະແມ່ນການເຕີບໃຫຍ່ຂອງ GDP ທີ່ບັນລຸໄດ້ຫຼາຍກວ່າ 8 ສ່ວນຮ້ອຍ, ເຊິ່ງເປັນຕົວເລກສູງທີ່ສຸດໃນໂລກ. ພ້ອມກັນນັ້ນ, ທ່ານຍັງໄດ້ເນັ້ນໜັກວ່າ ສາຍພົວພັນລະຫວ່າງຫວຽດນາມ-ລາວ ໄດ້ຮັບການຍົກລະດັບຂຶ້ນສູ່ບາດກ້າວໃໝ່ ພາຍໃຕ້ຄຳຂວັນ ມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດ, ໂດຍໄດ້ຢືນຢັນຄືນເຖິງຄວາມຜູກພັນແບບອ້າຍນ້ອງຮ່ວມຊະຕາກຳ, ປຽບດັ່ງເລືອດເນື້ອທີ່ຕັດກັນບໍ່ຂາດ, ໂດຍໄດ້ໃຫ້ຄຳໝັ້ນສັນຍາວ່າ ປະຊາຊົນຫວຽດນາມຈະຢືນຄຽງບ່າຄຽງໄຫຼ່ກັບປະຊາຊົນລາວ ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໃຫ້ກ້າວເດີນໄປຂ້າງໜ້າຢ່າງໝັ້ນຄົງໃນປີ 2026 ນີ້. ໃນໂອກາດນີ້, ພົນເອກ ວິໄລ ຫຼ້າຄຳຟອງ ໄດ້ກ່າວສະແດງຄວາມຊົມເຊີຍຕໍ່ຜົນສຳເລັດອັນຮອບດ້ານ ແລະ ມີລັກສະນະປະຫວັດສາດທີ່ຫວຽດນາມຍາດມາໄດ້, ເຊື່ອໝັ້ນຢ່າງໜັກແໜ້ນວ່າ ນີ້ຈະເປັນພື້ນຖານອັນສຳຄັນໃຫ້ແກ່ຫວຽດນາມໃນການກ້າວເຂົ້າສູ່ຍຸກສະໄໝໃໝ່ຂອງຊາດ. ພ້ອມກັນນັ້ນ, ທ່ານຍັງໄດ້ຢືນຢັນວ່າ ພັກ, ລັດ ແລະ ປະຊາຊົນລາວ ຈະສືບຕໍ່ທະນຸຖະໜອມ ແລະ ເພີ່ມພູນໂຄງສ້າງສາຍພົວພັນລາວ-ຫວຽດນາມ ໃຫ້ມີຄຸນນະພາບ ແລະ ເກີດດອກອອກຜົນຕົວຈິງ ເພື່ອຜົນປະໂຫຍດຂອງສອງປະຊາຊົນ, ສອງຊາດ ແລະ ເພື່ອສັນຕິພາບໃນພາກພື້ນ. ງານລ້ຽງໄດ້ດຳເນີນໄປທ່າມກາງບັນຍາກາດທີ່ເຕັມໄປດ້ວຍຄວາມສະໜິດສະໜົມ ແລະ ອົບອຸ່ນ. ບັນດາຜູ້ແທນໄດ້ຮ່ວມຮັບຊົມການສະແດງສິລະປະວັດທະນະທຳທີ່ສ່ອງແສງເຖິງຄວາມຮັກຊາດ ແລະ ຄວາມສາມັກຄີລາວ-ຫວຽດນາມ, ຮ່ວມຮັບປະທານອາຫານພື້ນເມືອງໃນບຸນປີໃໝ່ຂອງທັງສອງຊາດ. ພິທີພິເສດ ແລະ ພິເສດແມ່ນໄດ້ຢ້ຽມຊົມງານວາງສະແດງຮູບພາບພາຍໃຕ້ຫົວຂໍ້ ສາຍພົວພັນຍຸດທະສາດຫວຽດນາມ-ລາວໃນຍຸກໃໝ່, ເຊິ່ງໄດ້ບັນທຶກທຸກຂີດໝາຍປະຫວັດສາດອັນລ້ຳຄ່າຂອງສອງປະເທດ. ທ່ານຜູ້ຊົມ, ຜູ້ຮັບສະໝັກເລືອກຕັ້ງ ສສຊ ຊຸດທີ 10 ເຂດທີ 1 ນະຄອນຫຼວງວຽງຈັນ ໄດ້ເຄື່ອນໄຫວພົບປະຜູ້ມີສິດເລືອກຕັ້ງທີ່ກະຊວງກະສິກຳ ແລະ ສິ່ງແວດລ້ອມ. ໃນຕອນເຊົ້າຂອງວັນທີ 10 ກຸມພາ 2026 ທີ່ກະຊວງກະສິກຳ ແລະ ສິ່ງແວດລ້ອມ, ຜູ້ສະໝັກຮັບເລືອກຕັ້ງ ສສຊ ຊຸດທີ 10 ເຂດ 1 ນະຄອນຫຼວງວຽງຈັນ ນຳໂດຍທ່ານ ວຽງແກ້ວ ວັນນະຈັກ ຮອງປະທານກຳມາທິການວຽກງານ ສະມາຊິກສະພາແຫ່ງຊາດ ພ້ອມດ້ວຍຜູ້ຮັບສະໝັກໄດ້ລົງພົບປະພະນັກງານອ້ອມຂ້າງກະຊວງກະສິກຳ ແລະ ສິ່ງແວດລ້ອມ. ການລົງເຄື່ອນໄຫວຄັ້ງນີ້ເພື່ອຮັບປະກັນໃຫ້ການໂຄສະນາຫາສຽງ ແລະ ການແນະນຳຕົວຂອງຜູ້ທີ່ສະໝັກເລືອກຕັ້ງໃຫ້ມີຄວາມທົ່ວເຖິງ ແລະ ເລິກເຊິ່ງໃນທຸກຂົງເຂດ. ຄະນະຜູ້ສະໝັກໄດ້ມີການແບ່ງຈຸລົງພົບປະພະນັກງານຫຼັກແຫຼ່ງ ແລະ ປະຊາຊົນໃນແຕ່ລະຈຸດຢ່າງໃກ້ຊິດ. ໃນການລົງພົບປະແຕ່ລະຈຸດ, ບັນດາຜູ້ລົງສະໝັກຮັບເລືອກຕັ້ງ ສສຊ ຊຸດທີ 10 ເຂດ 1 ນະຄອນຫຼວງວຽງຈັນ ໄດ້ມີການແນະນຳຕົວ ແລະ ສະເໜີຊີວະປະຫວັດຫຍໍ້ຕາມລຳດັບ ແລະ ຜົນງານການເຄື່ອນໄຫວຂອງຄະນະຜູ້ຮັບສະໝັກທຸກທ່ານຢ່າງລະອຽດ ເພື່ອໃຫ້ຜູ້ມີສິດເລືອກຕັ້ງໄດ້ຮັບຂໍ້ມູນຢ່າງຮອບດ້ານ, ໄດ້ແລກປ່ຽນຄຳຄິດຄຳເຫັນ ແລະ ສົມທຽບມາດຕະຖານຂອງຜູ້ຮັບສະໝັກແຕ່ລະທ່ານຢ່າງຖີ່ຖ້ວນ ແລະ ມີປະຊາທິປະໄຕ. ການພົບປະຄັ້ງນີ້ຖືເປັນບາດກ້າວສຳຄັນເພື່ອແນໃສ່ໃຫ້ພະນັກງານອ້ອມຂ້າງກະຊວງ ກໍຄືພໍ່ແມ່ປະຊາຊົນ ສາມາດຕັດສິນໃຈໃນການປ່ອນບັດຄັດເລືອກເອົາຕົວແທນທີ່ມີຄວາມຮູ້, ຄວາມສາມາດ, ມີຄຸນສົມບັດສິນທຳປະຕິວັດ ແລະ ຮັກຊາດ, ຮັກປະຊາຊົນຢ່າງແທ້ຈິງ ເຂົ້າໄປເຮັດໜ້າທີ່ເປັນກະບອກສຽງ, ປົກປ້ອງສິດ ແລະ ຜົນປະໂຫຍດຂອງປະຊາຊົນຢູ່ໃນສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ໃຫ້ມີຄວາມເຂັ້ມແຂງ ແລະ ສັກສິດກວ່າເກົ່າ, ແນໃສ່ເຮັດໃຫ້ການປ່ອນບັດເລືອກຕັ້ງມີປະສິດທິຜົນ ແລະ ເຂັ້ມງວດຕາມລະບຽບກົດໝາຍ. ສຳລັບຜູ້ລົງຮັບສະໝັກເລືອກຕັ້ງ ສສຊ ຊຸດທີ 10 ເຂດ 1 ນະຄອນຫຼວງວຽງຈັນ ມີທັງໝົດ 25 ທ່ານ, ຍິງເຈັດທ່ານ, ເລືອກເອົາ 19 ທ່ານ. ແຂວງໄຊສົມບູນມີຜູ້ຮັບສະໝັກເລືອກຕັ້ງເປັນ ສສຂ ຊຸດທີ 5 ທັງໝົດ 35 ທ່ານ, ໃນນັ້ນເລືອກເອົາ 25 ທ່ານ ໃນຈຳນວນຫ້າເມືອງ. ທ່ານນາງ ຄຳສີ ສິດທິວໍລະດາ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາໂຮມແຂວງ, ຮອງຫົວໜ້າອະນຸກຳມະການຂະບວນການໂຄສະນາປຸກລະດົມບັດເລືອກຕັ້ງຂັ້ນແຂວງ ໄດ້ກ່າວວ່າ ແຂວງໄຊສົມບູນມີຜູ້ຮັບສະໝັກເລືອກຕັ້ງ ສສຂ ຊຸດທີ 5 ປະຈຳແຂວງທັງໝົດ 35 ທ່ານ, ໃນນັ້ນເລືອກເອົາ 25 ທ່ານ ຄື ເມືອງອະນຸວົງ ມີຜູ້ຮັບສະໝັກເລືອກຕັ້ງເປັນ ສສຂ ເຈັດທ່ານ, ເລືອກເອົາຫ້າທ່ານ, ເມືອງລ້ອງຊານ ມີຜູ້ຮັບສະໝັກເຈັດທ່ານ, ເລືອກເອົາຫ້າທ່ານ, ເມືອງທ່າໂທມ ມີຜູ້ຮັບສະໝັກເລືອກຕັ້ງເຈັດທ່ານ, ເລືອກເອົາຫ້າທ່ານ, ເມືອງລ້ອງແຈ້ງ ມີຜູ້ຮັບສະໝັກເຈັດທ່ານ, ເລືອກເອົາຫ້າທ່ານ ແລະ ເມືອງຮົ່ມ ມີຜູ້ຮັບສະໝັກເຈັດທ່ານ, ເລືອກເອົາຫ້າທ່ານ. ທົ່ວແຂວງໄຊສົມບູນມີຜູ້ມີສິດປ່ອນບັດເລືອກຕັ້ງທັງໝົດ 100,000 ກວ່າຄົນ, ມີໜ່ວຍເລືອກຕັ້ງທັງໝົດ 110 ໜ່ວຍ. ອີກເທື່ອໜຶ່ງ ຂໍຮຽກຮ້ອງໄປຍັງພໍ່ແມ່ປະຊາຊົນ ທະຫານ ຕຳຫຼວດ ຕະຫຼອດຮອດຊາວແຂວງໄຊສົມບູນທຸກຊັ້ນຄົນ ຈົ່ງໃຫ້ການສະໜັບສະໜູນ ພ້ອມກັນສຸມທຸກເຫື່ອແຮງສະຕິປັນຍາ ມີປະກອບສ່ວນເຂົ້າໃນວຽກງານການເລືອກຕັ້ງຄັ້ງນີ້ ໃຫ້ປະສົບຜົນສຳເລັດ ແລະ ຮັບປະກັນ ສີຄາດໝາຍ 100 ສ່ວນ 100 ໃຫ້ໄດ້ຮັບຜົນຢ່າງຈົບງາມ. ທ້າຍນີ້ ຂໍອວຍໄຊພອນ ແລະ ຄວາມຮູ້ຂອງຄຸນຕໍ່ການນຳພັກລັດ ແລະ ສະມາຊິກພັກ, ພະນັກງານ, ທະຫານ, ຕຳຫຼວດ ແລະ ພໍ່ແມ່ປະຊາຊົນບັນດາເຜົ່າ ຈົ່ງມີສຸຂະພາບແຂງແຮງ ພ້ອມກັນສືບຕໍ່ ເອີ້ນວ່າກະກຽມການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ພ້ອມກັນທົ່ວປະເທດ ໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້ ໃຫ້ໄດ້ຮັບຜົນສຳເລັດຢ່າງຈົບງາມ. ໃນໂອກາດດຽວກັນນີ້, ທ່ານນາງ ຄຳສີ ສິດທິວໍລະດາ ຍັງໄດ້ຮຽກຮ້ອງໃຫ້ປະຊາຊົນບັນດາເຜົ່າ ຜູ້ທີ່ມີສິດປ່ອນບັດເລືອກຕັ້ງ ຈົ່ງໄປໃຊ້ສິດຂອງຕົນ ເພື່ອເລືອກເອົາຜູ້ທີ່ມີຄວາມຮູ້, ຄວາມສາມາດ ມາເປັນຕົວແທນສິດຜົນປະໂຫຍດໃຫ້ປະຊາຊົນບັນດາເຜົ່າ ໃນການສະເໜີບັນຫາຕ່າງໆຢູ່ໃນສະພາ ໃຫ້ໄດ້ຮັບການແກ້ໄຂ, ເຊິ່ງວັນເລືອກຕັ້ງແມ່ນຈະໄດ້ຈັດຂຶ້ນໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້. ທ່ານຜູ້ຊົມ, ຈາກນີ້ຈະພັກກັນກ່ອນ, ໄລຍະຕໍ່ໄປຕິດຕາມສະຖານະການຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ.